ກິລິຍາວັດຖຸສາມປະການ ເປັນທຳປະຈຳຈິດປະຈຳໃຈຂອງຄາລະວາດຍາດໂຍມທັງຫຼາຍ ແລະ ສຳຄັນໃນທາງພະພຸດທະສາສະໜາ ວັດວາອາຮາມຂອງເຮົາອີກ. ບຸນກິລິຍາວັດຖຸສາມປະການນີ້ ປະການທີໜຶ່ງ ທານະໄມ. ທານະໄມນີ້ບຸນສຳເລັດດ້ວຍການໃຫ້ທານ. ຄຳວ່າໃຫ້ທານແມ່ນການໃຫ້ການເສຍສະຫຼະວັດຖຸສິ່ງຂອງຕ່າງໆ ໃຫ້ແກ່ພະພິກຂຸສົງສາມະເນນ ແລະ ນອກຈາກພະພິກຂຸສົງສາມະເນນແລ້ວ ຍັງໃຫ້ໄດ້ກັບບຸກຄົນທີ່ຂາດເຂີນວັດຖຸສິ່ງຂອງຕ່າງໆ ເອີ້ນວ່າທານະໄມ ບຸນສຳເລັດດ້ວຍການໃຫ້ທານ. ປະການທີສອງ ສີລະໄມ. ສີລະໄມ ບຸນສຳເລັດດ້ວຍການຮັກສາສີນ. ຄຳວ່າຮັກສາສີນນີ້ ແມ່ນການຮັກສາກາຍ ວາຈາ ໃຈຂອງເຮົານີ້ໃຫ້ບໍລິສຸດ. ຄຳວ່າສິນນີ້ແມ່ນສິນຂັ້ນຕົ້ນໆນີ້ກໍແມ່ນສິນຫ້າ ສິນແປດ ຫຼື ສິນອຸໂບສົດ. ການຮັກສາສິນນີ້ ຢູ່ວັດກໍດີ ຢູ່ເຮືອນກໍດີ ຢູ່ສະຖານທີ່ໃດໆກໍດີ ເອີ້ນວ່າສີລະໄມ ບຸນສຳເລັດດ້ວຍການຮັກສາສິນ. ປະການທີສາມ ປະການສຸດທ້າຍ ພາວະນາໄມ ບຸນສຳເລັດດ້ວຍການຈະເລີນພາວະນາ. ການຈະເລີນພາວະນານີ້ໝາຍຄວາມວ່າ ການອົບຮົມຈິດ ການທຳຈິດ ການຝຶກຝົນຫຼໍ່ຫຼອມຈິດໃຫ້ຢູ່ໃນຄວາມສະຫງົບ ທຳໃຫ້ຈິດປາສະຈາກຄວາມເສົ້າໝອງຕ່າງໆ ເອີ້ນວ່າພາວະນາໄມ ບຸນສຳເລັດດ້ວຍການຈະເລີນພາວະນາ. ທຳທັງສາມປະການນີ້ ທານະໄມ ສີລະໄມ ແລະ ພາວະນາໄມ ເອີ້ນຊື່ວ່າບຸນກິລິຍາວັດຖຸສາມປະການ ເປັນທຳປະຈຳຈິດປະຈຳໃຈຂອງຄາລະວາດຍາດໂຍມທັງຫຼາຍ. ບຸກຄົນໃດທີ່ປະພຶດປະຕິບັດ ກໍຈະຈະເລີນໃນໜ້າທີ່ການງານທຸກປະການ.